ລຸໝົດແລ້ວນີ້. ແຕ່ວ່າເຮືອນແປ້ນງາມໆ ຍັງດີ ເຫັນບໍ່ນີ້ທ່ານຜູ້ຊົມ. ຍາມເຊົ້ານີ້ເຂົາແບກນ້ຳທາງນີ້ແຫຼະ ເຂົາຫາບນ້ຳຫາບໃນນີ້ມາແຕ່ນ້ຳເຊ. ນີ້ແຫຼະຍາມເຊົ້າເຕັມຢູ່ນີ້ ຊາວບ້ານເຂົາເຈົ້າຕັກນ້ຳນຳກັນແຖວນີ້ແຫຼະ ຍາມເຊົ້າ. ເຮົາຊິມານອນຢູ່ນີ້ມື້ໜ້າ ມີໂອກາດເນາະ ຮອບສອງ ເຈີກັນຮອບສອງ. ບໍ່ເຫັນທີມງານດອກ. ໂອ້ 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 ບ້ານຮ້າງກາງປ່າເລິກ. ໄປເນາະ. ເບິ່ງ ສະບາຍດີ ສະບາຍດີທ່ານຜູ້ຊົມທີ່ຢູ່ທາງໃນ ແລະ ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີຊົນເຜົ່າ ທີ່ດຳເນີນລາຍການໂດຍບ່າວແກ້ວ. ເຊິ່ງມື້ນີ້ບ່າວແກ້ວໄດ້ມາຢູ່ທີ່ໝູ່ບ້ານຮ້າງບ້ານໜຶ່ງເນາະ ຢູ່ທີ່ເຂດຊົນນະບົດໃນລາວໃຕ້ ທ່ານຜູ້ຊົມ ຂອງພີ່ນ້ອງຊົນເຜົ່າປະໂກະເນາະ. ເປັນໝູ່ບ້ານທີ່ຢູ່ໃຕ້ກົ້ນເຫວເລິກຂະໜາດເນາະ. ເຊິ່ງເມື່ອກ່ອນໝູ່ບ້ານນີ້ເປັນໝູ່ບ້ານທີ່ຕົ້ນກຳເນີດ ຫຼືວ່າກຳເນີດບ້ານເກີດເມືອງນອນຢູ່ນີ້ເນາະ ນັບຕັ້ງແຕ່ລຸ້ນປູ່ຍ່າຕາຍາຍພຸ້ນແຫຼະ. ເມື່ອກ່ອນເຂົາອາໄສຊີວິດຢູ່ນີ້ຫຼາຍຟ້າຫຼາຍປີ ພີ່ນ້ອງເນາະ ເຮັດໄຮ່ເຮັດສວນ ຫາຢູ່ຫາກິນແຕ່ນີ້ແຫຼະ ຕາມທຳມະຊາດນີ້ແຫຼະ ຕາມນ້ຳຫ້ວຍ ນ້ຳເຊນີ້ ເຊລະມັງເນາະ ທ່ານຜູ້ຊົມ ຕາມແຄມເຊລະມັງ. ຜູ້ຄົນອາໄສມາກມາຍຫຼາຍຄົນຢູ່ນີ້ເນາະ. ໝູ່ບ້ານນີ້ຈະມີຢູ່ 90 ຫຼັງຄາ ທ່ານຜູ້ຊົມ ບ້ານຮ້າງ ບ້ານນີ້ 90 ຫຼັງຄາ. ແຕ່ຕອນນີ້ເຂົາເຈົ້າຍ້າຍອອກຈາກບ້ານນີ້ 2 ປີກວ່າໆແລ້ວ ທີ່ເຂົາຍ້າຍມາເຮັດ ໄປຕັ້ງບ້ານໃໝ່ ເປັນບ້ານຈັດສັນເນາະ. ເຂົາຍ້າຍຈາກບ້ານນີ້ 2 ປີກວ່າໆແລ້ວ ເຊິ່ງຍັງຫຼາຍຫຼັງທີ່ວ່າຍັງງາມຢູ່ເນາະ. ໄປຕິດຕາມຊົມເລີຍທ່ານຜູ້ຊົມເນາະ. ບ່າວແກ້ວຈະສຳຫຼວດຍ່າງເຂົ້າໄປໃນໝູ່ບ້ານເລີຍທ່ານຜູ້ຊົມເນາະ. ໄປຕາມຊົມເລີຍ. ເນາະ ເຂົ້າໄປທາງນີ້ທ່ານຜູ້ຊົມ ຍ່າງເຂົ້າໄປໃນເນາະ. ອັນນີ້ຈະເປັນເຮືອນແອ້ມຜ້າກະຕີເນາະ ລຸໝົດແລ້ວນີ້. ແຕ່ວ່າເຮືອນແປ້ນງາມໆ ຍັງດີ ເຫັນບໍ່ນີ້ທ່ານຜູ້ຊົມ ເຮືອນຫຼັງນີ້ຍັງດີກິບເລີຍນີ້ ແປ້ນ. ໄປ ໄປເບິ່ງນຳກັນເນາະ ທາງໃນສະພາບບັນຍາກາດເຢັນ ພີ່ນ້ອງ ໂຄດເຢັນ ລົມພັດວີໆ ຢູ່ທີ່ໝູ່ບ້ານຮ້າງນີ້ເນາະ ລົມພັດວີໆ ເຢັນສະບາຍທ່ານຜູ້ຊົມເນາະ. ຈະມີໄທບ້ານເພິ່ນຢູ່ຫັ້ນເນາະ ທີ່ນຳເຮົາໄປເນາະ ທີມງານເຮົາໄດ້ມານຳເພິ່ນຫັ້ນແຫຼະ ໃຫ້ເພິ່ນພາໄປ. ເພິ່ນກໍເຈົ້າຂອງບ້ານນີ້ແຫຼະເນາະ ແຕ່ດຽວນີ້ເພິ່ນກໍຍ້າຍແຫຼະ ຍ້າຍໄປຢູ່ພຸ້ນ ຢູ່ນອກພຸ້ນ. ແຕ່ວ່າເຮົາໃຫ້ເພິ່ນພາໄປມາເບິ່ງບ້ານຮ້າງເພິ່ນເປັນໃນສະພາບ. ຕອນນີ້ເພິ່ນກຳລັງເຮັດຢູ່ເຮັດກິນບໍ່? ຕອນນີ້ເຮົາຍັງບໍ່ທັນໄດ້ກິນເຂົ້າເນາະ. ເຮົາມາຮອດນີ້ປະມານບ່າຍໂມງໜຶ່ງເນາະ ເຂົ້າພຽນບໍ່ໄດ້ກິນເລີຍ ບຸກມາແຕ່ພຸ້ນພີ່ນ້ອງ ເພາະເສັ້ນທາງມັນກໍຍາກແດ່ເດ້ ມັນລຸກຄຸກຄຸມເດ້ ຕາມເສັ້ນທາງນີ້ ເພື່ອຊິມາຮອດໝູ່ບ້ານນີ້ບໍ່ແມ່ນງ່າຍທ່ານຜູ້ຊົມ. ໄປເນາະທ່ານຜູ້ຊົມ ໄປຕໍ່ສາຍນີ້ເນາະ. ເຮົາຊິໄປເບິ່ງຈຸດເຂົາເຈົ້າຕັກນ້ຳເລີຍເນາະ ຍ່າງອອກຈາກນີ້ໄປ ໄປເບິ່ງຈຸດເຂົາເຈົ້າຕັກນ້ຳເປັນແນວໃດ. ເປັນຈຸດເຂົາເຈົ້າຕັກນ້ຳນະເນາະ. ນີ້ທາງເຂົາຍ່າງອອກແຕ່ກ່ອນ ເຮົາມາສຸດກ່ອນ ທາງນີ້ແຫຼະ. ຍາມເຊົ້ານີ້ເຂົາແບກນ້ຳທາງນີ້ແຫຼະ ເຂົາຫາບນ້ຳຫາບໃນນີ້ ມາແຕ່ນ້ຳເຊພຸ້ນພີ່ນ້ອງເນາະ. ພີ້ ໂອ້ ມີຄົກຕຳເຂົ້າຢູ່ເຊີຍຢູ່ນີ້ ຍັງເນາະ. ເປັນທາງເຂົາເຈົ້າລົງຫາບນ້ຳເນາະ. ໂອ້ ມີແຕ່ຂີ້ຕົມພີ່ນ້ອງເນາະ. ໄປພີ່ນ້ອງ ໄປເບິ່ງຈຸດເຂົາເຈົ້າຕັກນ້ຳເນາະ. ແຕ່ກ່ອນເຂົາຍ່າງນີ້ແຫຼະ ເຂົາຕັກນ້ຳເນາະ ຕອນເຂົາຍັງຢູ່ນີ້ເນາະ. ໂອ້ ຕົ້ນໄມ້ໃຫຍ່ອີ່ຫຼີເນາະ ທ່ານຜູ້ຊົມເອີຍ. ນີ້ແຫຼະພີ່ນ້ອງເອີຍເນາະ ຈຸດເຂົາຕັກ ຈຸດເຂົາອາບນີ້ເນາະ ຈຸດນີ້ແຫຼະເຂົາເຈົ້າອາບນ້ຳແຕ່ກ່ອນ ເຫັນບໍ່? ນີ້ຕັກຢູ່ໃນນີ້. ນີ້ ຈຸດເຂົາຕັກນ້ຳ ອາບນ້ຳຢູ່ນີ້ ເຂົາອາບນ້ຳເຊລະມັງ ເຢັນ ໂອ້ ເຢັນຂະໜາດ. ນີ້ແຫຼະຍາມເຊົ້າເຕັມຢູ່ນີ້ ຊາວບ້ານເຂົາເຈົ້າຕັກນ້ຳເຕັມ ແຖວນີ້ແຫຼະ ຍາມເຊົ້າເຕັມເລີຍຢູ່ນີ້ ເຂົາຕັກນ້ຳເນາະ. ດຽວນີ້ງຽບ ງຽບຫາຍກິບເລີຍ ບໍ່ມີຄົນເລີຍເນາະ. ເປັນບ້ານຮ້າງເລີຍ. ປານີ້ໜ້າຈະຫຼາຍພີ່ນ້ອງເນາະ ປາໜ້າຈະຫຼາຍ ເຂົາບໍ່ຢູ່. ມີປາຫຼາຍຢູ່ນີ້ ຈຸດອາບນ້ຳ ບ່າວແກ້ວກໍເຄີຍມາອາບຢູ່ນີ້ແຫຼະ ນີ້ແຫຼະ ທ່ານຜູ້ຊົມ. ນີ້ແຫຼະທ່ານຜູ້ຊົມເນາະ ນີ້ຄືພາບບັນຍາກາດຈາກໝູ່ບ້ານຮ້າງລົງມານ້ຳເຊລະມັງນີ້. ຄືນີ້ບ່າວແກ້ວເຄີຍອາບນ້ຳເນາະ ເພາະວ່າບ່າວແກ້ວມາໝູ່ບ້ານນີ້ ຕອນທີ່ເຂົາຍັງຢູ່ນີ້ ມາສອງຄັ້ງ ມານອນໝູ່ບ້ານນີ້ ມານອນສອງເທື່ອ ໄດ້ອາບນ້ຳນີ້ແຫຼະ. ນ້ຳນີ້ເຢັນເດ້ ໂຄດເຢັນເລີຍນ້ຳອັນນີ້ ສະບາຍ ອາບຍາມແລງ. ຍາມເຊົ້າກໍລົງມາລ້າງໜ້າຢູ່ນີ້ ເຫັນຊາວບ້ານຫຼາຍໆຄົນເຂົາມາຕັກນ້ຳຕັກໃນ ເຂົາກໍລົງມາລ້າງໜ້າ ລ້າງໜ້າກ່ອນພີ່ນ້ອງ ໜ້າຈະເຢັນເນາະ ລ້າງໜ້າກ່ອນ. ຈັກໜ້ອຍຊິອາບນ້ຳເນາະ. ໂອ້ ເຢັນອີ່ຫຼີ ນ້ຳນີ້ເຢັນ. ຈັກໜ້ອຍຊິອາບນ້ຳຢູ່ນີ້ ຈັກໜ້ອຍກິນເຂົ້າຢູ່ນີ້ເດ້. ເຮົາຊິປີ້ງປາກິນຈັກໜ້ອຍນີ້ ບໍ່ທັນໄດ້ກິນເຂົ້າພຽນຊ້ຳ. ງຽບອີ່ຫຼີພີ່ນ້ອງເນາະ ໂອ້ ງຽບ. ເຂົ້າໄປໃນບ້ານກໍງຽບອີ່ຫຼີ ງຽບ ງຽບຂະໜາດ ຕ່າງເລີຍຈາກເມື່ອກ່ອນທີ່ມີຄົນຢູ່ ຕ່າງ ງຽບ. ໃນບ້ານກໍມີແຕ່ຫຍ້າ ມີແຕ່ຫຍ້າຮົກ ທ່ານຜູ້ຊົມ ໃນບ້ານ. ນີ້ກົກໄມ້ໃຫຍ່ ອັນນີ້ຄືຊິແມ່ນປ່າຊ້າເຂົາບໍ່ນີ້ເນາະ. ນີ້ ມີແຕ່ກົກໄມ້ໃຫຍ່ ປ່າຊ້າອັນນີ້ເນາະ ກົກໄມ້ໃຫຍ່. ນີ້ທາງເຂົ້າບ້ານ ໄປ ເຮົາຊິຂຶ້ນໄປອີກ ໄປເບິ່ງທ່າລຸ່ມເນາະ ຫຼືຊິຂຶ້ນໄປໃນບ້ານອີກເນາະ. ໄປນຳກັນທຸກຄົນ. ໄປໝູ່ບ້ານນຳກັນທ່ານຜູ້ຊົມເນາະ. ຫຼັງຈາກທີ່ບ່າວແກ້ວໄດ້ລ້າງໜ້າແລ້ວເຢັນລະ ຮູ້ສຶກວ່າເຢັນ ນ້ຳນີ້ເຢັນຂະໜາດພີ່ນ້ອງ. ເຂົ້າໄປໃນໝູ່ບ້ານຄືເກົ່າ. ນີ້ທາງຂຶ້ນເນາະ ຕອນເຮົາເອົາລົດລົງມານີ້ແຫຼະທາງຂຶ້ນ. ດຽວນີ້ລົດລົງມາບໍ່ໄດ້ແລ້ວດຽວນີ້ ຕ້ອງໄດ້ຍ່າງລົງມາເດ້ທ່ານຜູ້ຊົມເອີຍ ດຽວນີ້ເນາະ. ສຽວຫຼັງເລີຍ ຍ່າງລົງໄປລົງມາສຽວຫຼັງຂະໜາດ. ບໍ່ຮູ້ວ່າທີມງານຢູ່ໃສແຫຼະ ຫາທີມງານບໍ່ພໍ້ແຫຼະ ເພາະໝູ່ບ້ານນີ້ມັນກວ້າງທ່ານຜູ້ຊົມ ຫາທີມງານບໍ່ພໍ້ແຫຼະບັດນີ້. ຈັກໄປຢູ່ໃສແຫຼະທີມງານເຮົາ. ຮູ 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 ຢູ່ໃສເອີຍ? ມິດຈັດເລີຍ ມິດເລີຍ ຈັກຢູ່ໃສແຫຼະ. ມິດເລີຍ. ຫາທີມງານບໍ່ພໍ້ເລີຍ. ຈັກຢູ່ໃສເດທີມງານເຮົາ. ສຽວຫຼັງ ສຽວຫຼັງຂະໜາດ. ຄັນມາກາງຄືນນີ້ຈັກຊັ້ນໃດພີ່ນ້ອງ ນີ້ກາງເວັນເນາະ. ມື້ໜ້າເຮົາຊິມານອນໃນເຮືອນຫຼັງນີ້ ນີ້ເຮືອນຫຼັງນີ້ແຫຼະ ເຮົາຊິມານອນນີ້ ນີ້ ເຮົາບອກກັບລາວແລ້ວວ່າ ເຮົາຊິມານອນຢູ່ນີ້ມື້ໜ້າ ມີໂອກາດເນາະ ຮອບສອງ ເຈີກັນຮອບສອງ ຖ່າຍກາງຄືນເລີຍ. ອັນນີ້ຖ່າຍກາງເວັນທ່ານຜູ້ຊົມເນາະ ບໍ່ເຫັນທີມງານດອກ. ວູ້ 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 ເຮີ້ຍ ເອົາເລີຍ ປິດເລີຍ. ຢູ່ໃສວະ? ບໍ່ຍິນສຽງຕອບເລີຍວະ. ຮູ້ ມັນກວ້າງບາດນີ້ ໄປ ໄປເລີຍ ໄປຕໍ່ອີກ. ໂອ້ຍ ແບັດເຕືອນເລີຍພີ່ນ້ອງເອີຍ. ແບັດເຕືອນແລ້ວ ໄປ ໄປຫາທີມງານຕໍ່ ໄປເລາະເລີຍທ່ານຜູ້ຊົມເນາະ. ນີ້ເນາະ ມື້ໜ້າເຮົາຊິມານອນເຮືອນຫຼັງນີ້ແຫຼະທ່ານຜູ້ຊົມນີ້ ຍາວຂຶ້ນເທິງເຮືອນເນາະ. ເຮືອນຫຼັງນີ້ແຫຼະ ມື້ໜ້າເຮົາມາຮອບສອງຈັກໜ້ອຍ ຕິດຕາມ ໃຫ້ທ່ານຜູ້ຊົມໄດ້ຕິດຕາມໄວ້ເນາະ. ມື້ໜ້າເຮົາຈະມານອນຢູ່ບ້ານຮ້າງອີກເນາະ ໃນ EP ຕໍ່ໄປທ່ານຜູ້ຊົມ. ເຮົາຍັງມີນັດກັນຢູ່ກັບທີມງານເຮົາເນາະ ວ່າຊິມານອນບ້ານຮ້າງຮອບໜ້າພີ່ນ້ອງ. ຮອບນີ້ບໍ່ໄດ້ນອນ ເຮົາຍັງຄາໄປຕໍ່ອີກຮອບນີ້. ຮອບໜ້າເຮົາຊິມານອນ. ໃສວະທີມງານ ງຽບເລີຍວະ. ໂອ້ຍ ເສຍດາຍອີ່ຫຼີເນາະ ແຕ່ຫຼັງບັກໃຫຍ່ບັກໃຫຍ່ເລີຍທ່ານຜູ້ຊົມເນາະ. ນີ້ ຄອກໄກ່ຍັງຢູ່ ຟືນດັງໄຟກໍຍັງ. ຫາທີມງານກ່ອນ ໄປຫາທີມງານກ່ອນ ຈັກຢູ່ໃສລະທີມງານເຮົາ. ງຽບກິບເລີຍ ຢູ່ໃສວະ? ຝົນກໍເລີ່ມຕົກແລ້ວເດ້. ໂອ້ ຊົງງາມຂະໜາດພີ່ນ້ອງ ເຫັນບໍ່? ໂອ້ ເຕັມເລີຍ ເຕັມແຕ່ໝາກຫຍ້າ. ຢູ່ໃສເດ? ໄປເບິ່ງໂຊນນີ້ທ່ານຜູ້ຊົມເນາະ ເບິ່ງຫຼາຍໆໂຊນເນາະ. ໄປລົງເຊມແລ້ວ. ບ້ານຮ້າງກາງປ່າເລິກ. ໄປທ່ານຜູ້ຊົມ ໄປຊອກທີມງານກ່ອນເນາະ. ຕອນນີ້ເນາະ ບ່າວແກ້ວຫາທີມງານບໍ່ເຫັນແລ້ວ ຫາທີມງານກ່ອນ ຊິລົງເຊລະມັງເນາະ. ມາເບິ່ງທ່ານີ້ ເປັນທ່າທີ່ເຂົາເຈົ້າເຄີຍລົງມາອາບ ຕອນທີ່ເຂົາເຈົ້າຍັງຢູ່ເນາະ. ຢູ່ໃສຫວາທີມງານ ຄືງຽບເລີຍ ກໍບໍ່ເຫັນເລີຍ ຢູ່ໃສຫວາ? ເອົາເລີຍ ຢູ່ໃສເວີຍ? ນີ້ເນາະ ນ້ຳໃສສະອາດ ທ່ານຜູ້ຊົມເນາະ ສຸດຍອດເລີຍຄວາມສະອາດ. ແຕ່ກ່ອນຢູ່ນີ້ແຫຼະ ເຂົາເຈົ້າໃສ່ມອງຢູ່ນີ້ ມີໄດຢູ່ນີ້ ເຂົາເຈົ້າໃສ່ໄດວິນລະໂມນີ້ ໄຕໄຟເຂົ້າບ້ານຢູ່ນີ້ແຫຼະນີ້. ບ່າວແກ້ວຈື່ໄດ້ເນາະ ມາຊຸດນັ້ນເນາະ ນີ້ບ່ອນເຂົາເຈົ້າອາບນ້ຳເລີຍ ໃສ່ມອງໃສ່ຫຍັງແຖວນີ້ແຫຼະ ໄປ ໄປ. ໄປເລາະທາງຫຼັງບ້ານເນາະ ສົມມຸດນີ້ເນາະ ເພິ່ນເຮົາເລາະທາງຫຼັງບ້ານ. ຫາທີມງານບໍ່ພໍ້ແລ້ວບັດນີ້ ຈັກຢູ່ໃສທີມງານກະ ງຽບກິບເລີຍທີມງານ. ໂອ້ ຢູ່ໃສວະ? ບໍ່ເຫັນເລີຍເວີຍ. ຢູ່ໆ ແລະ ໂອ້ ນ້ຳໃສເລີຍພີ່ນ້ອງ. ເອົາເລີຍ ຢູ່ໃສວະທີມງານເຮົາ? ໄປ ເຂົ້າໄປຮັບຊົມທາງໃນທ່ານຜູ້ຊົມເນາະ ເບິ່ງພາບບັນຍາກາດພາຍໃນໝູ່ບ້ານຮ້າງ ຢູ່ທີ່ກົ້ນເຫວລຶກເນາະ ຂອງໝູ່ບ້ານໃນຊົນນະບົດ ຫຼືວ່າບ້ານທົ່ງແຕງເນາະ ເປັນບ້ານຮ້າງມາປະມານ 2 ປີປາຍພີ່ນ້ອງເອີຍເນາະ. ຫຼັງຈາກທີ່ເຂົາຍ້າຍມາໃນ 2 ປີປາຍແລ້ວ ແຕ່ກ່ອນຜູ້ຄົນອາໄສຢູ່ນີ້ ເປັນບ້ານເກີດກຳເນີດຖິ່ນຖານຢູ່ນີ້ແຕ່ກ່ອນເນາະ ແຕ່ດຽວນີ້ເຂົາເຈົ້າຍ້າຍໄປຢູ່ບ່ອນນອກເນາະ. ດຽວເຮົາຈະພາທ່ານຜູ້ຊົມມາຮັບຊົມນຳກັນເນາະ ແລະ ຈະມີ EP ອີກທີ່ເຮົາຈະພາທ່ານຜູ້ຊົມໄປເບິ່ງຈຸດທີ່ເຂົາຍ້າຍ ວ່າຍ້າຍຢູ່ໃສເນາະ. ເຊິ່ງ EP ນີ້ເຮົາຈະຖ່າຍໃຫ້ທ່ານຜູ້ຊົມມາເບິ່ງບ້ານຮ້າງຢູ່ນີ້ກ່ອນເນາະ. ໄປ. ໄປ. ຫາທີມງານບໍ່ພໍ້ເລີຍ ໄປຄົນດຽວບັດນີ້ເນາະ. ອາບິຈິ ໃສລະຜູ້ນັ້ນ? ຮະ? ຜູ້ນັ້ນໄປໃສລະ? ບໍ່ນະ ຜູ້ນັ້ນນະ ລາວຢູ່ໃສລະ? ເຂົາຢູ່ໃສລະ? ເອີ ຮະ? ໂອ້ຍ ນຳຫາຈົນເມື່ອຍເວີຍ. ໄປຢູ່ໃສຫຍັງຢານີ້? ບໍ່ ໄປຢູ່ໃສຫຍັງຢານີ້? ເອົາເລາະທາງນີ້ເດ້. ທາງໃດ? ອອກໄປທາງນີ້. ຂ້ອຍໄປຫັ້ນ ໄປລ້າງໜ້າຢູ່ຫັ້ນແຫຼະ ອອກມາ ໄປຫາຢູ່ຫັ້ນກໍບໍ່ເຫັນ ລົງໄປພຸ້ນກໍບໍ່ເຫັນ. ໂອ້ ເອີ້ນຫາຈົນເມື່ອຍ. ເປັນຕາຢ້ານເນາະ. ເປັນທາງນັ້ນແຫຼະ. ໝູ່ວ່າ ເຮົາຄິດວ່າໝູ່ເມືອປະ ເຮົາຊິເມືອແລ້ວເດ້. ເຮົາກຽມຊິຍ່າງເມືອແລ້ວເດ້. ເອົ້າ ເຮົາຢູ່ຈຸດນີ້ເມື່ອຍແລ້ວ ໄປເລາະຍ້ອນບໍ່ເຫັນ ກັບມາແລ້ວຍ່າງໄປພຸ້ນກໍບໍ່ເຫັນ ລົງໄປນີ້ກໍບໍ່ເຫັນ. ເອີ ເຮົາເອີ້ນ ອູ້ ກໍບໍ່ເຫັນ ເຮົາວ່າຊິເມືອແລ້ວໃດ໋. ໂອ້ ເວົ້າບໍ່ໄດ້ເດ້ ບ້ານຮ້າງ ໂອ້ ຄັນຢູ່ຈຸດອື່ນໄຄແນ່ເອີຍ ພີ່ນ້ອງເອີຍເນາະ. ເກືອບແຫຼະພີ່ນ້ອງເນາະ ເກືອບໄດ້ເມືອແລ້ວທ່ານຜູ້ຊົມ. ເລາະຄົນດຽວ ມິດຢູ່ນີ້ແຫຼະນີ້ ຈຸດນີ້ນີ້ ຈຸດນີ້ແຫຼະຢູ່ ອອກໄປນີ້ ນີ້ ອອກໄປນີ້ ອອກໄປບ່ອນເຂົາຕັກນ້ຳນີ້ ເຫັນບໍ່? ບ່າວແກ້ວຈົນໄດ້ລ້າງໜ້າ ລ້າງໜ້າຢູ່ຫັ້ນ ລ້າງໜ້າກໍບໍ່ເຫັນ ກັບມາແລ້ວມາຢູ່ຈຸດນີ້ນີ້ ເອີ້ນຢູ່ນີ້ນີ້ ເອີ້ນສອງສາມເທື່ອກໍບໍ່ໄດ້ຍິນກິບ. ບ່າວແກ້ວກໍຍ່າງໄປນີ້ເນາະ ນີ້ຍ່າງໄປນີ້ ກໍບໍ່ເຫັນ ພໍເຫັນເພິ່ນບິນໂດຣນ ຄິດວ່າເພິ່ນຈະຢູ່ນີ້ ຢູ່ນີ້ມັນແປນນະ ເລີຍກໍອອກລົງນີ້ ລົງເຊນີ້ ນີ້ ລົງຢູ່ເຊນີ້ ມັນຢານີ້ແຫຼະ ຂຶ້ນມາແຕ່ເຊເລີຍນີ້ ນີ້. ໃຈຫາຍວາບ ເກືອບໄດ້ກັບ. ບ່າວແກ້ວຄິດວ່າທີມງານບ່າວແກ້ວນີ້ໄດ້ຍ່າງກັບກ່ອນແຫຼະ. ບ່າວແກ້ວກໍເລີຍຄິດວ່າມາຮອດນີ້ຄັນບໍ່ເຫັນແຫຼະ ຊິຍ່າງຂຶ້ນຄືກັນເດ້ ຍ່າງຂຶ້ນຄ່ອຍຕົວນີ້ແຫຼະ. ແຕ່ສຸດທ້າຍມາພໍ້ເພິ່ນຢູ່ນີ້. ໂອ້ ເປັນຕາຮ້າຍອີ່ຫຼີເວີຍ ເອີ້ນຈົນເມື່ອຍເວີຍ. ໂອ້ ບໍ່ໄດ້ເລື່ອງ ບໍ່ໄດ້ເລື່ອງເຈົ້ານີ້. ຂ້ອຍເອີ້ນຈົນເມື່ອຍຢ່ານີ້ ຄິດວ່າເຈົ້າເມືອເດ້ ຂ້ອຍຊິນຳເມືອເລີຍເດ້. ໄປເບິ່ງຕົວນັ້ນເດ້ ຍ່າງໄປທາງນີ້ແມ່ນບໍ່? ເອີ ຂ້ອຍເລີຍມາທາງນີ້. ບາ ພີ່ນ້ອງເອີຍ ຕອນນີ້ເພິ່ນກຳລັງຊິດັງໄຟເນາະ ເຮົາຊິເຮັດກິນ ກິນເຂົ້າພຽງກ່ອນ ບໍ່ທັນໄດ້ກິນເຂົ້າເນາະ. ເກືອບໃຈຫາຍເດ້ຢ່ານີ້ ຊິຍ່າງກັບຄົນດຽວເລີຍ ເອີ້ນຫາຈົນເມື່ອຍເອີ້ນເລີຍ ໂອ້ ຍັງບໍ່ຕອບເລີຍ. ໂອ້ ຍ່າງຫຼົບໄປຫຼົບມາຢູ່ ວັງເວງເດ້ທ່ານຜູ້ຊົມເອີຍເນາະ. ເພາະມັນເປັນບ້ານຮ້າງບ້ານໃຫຍ່ເນາະ ອີກຢ່າງຕອນນີ້ກໍບໍ່ແມ່ນ 2-3 ໂມງແລ້ວ ມັນໃກ້ຈະຄ່ຳແລ້ວເດ້. ໂອ້ ດີໃຈແຕ່ໄດ້ພໍ້ທີມງານ ໂອ້ ມີແຮງວາບເລີຍ ເກືອບຊິໄດ້ຍ່າງເມືອຄົນດຽວ. ໄປເນາະທ່ານຜູ້ຊົມ ມາເບິ່ງໂຊນນີ້ເນາະ. ມາເບິ່ງອີກໂຊນໜຶ່ງມາທ່ານຜູ້ຊົມເນາະ. ໂອ້ ເຮືອນງາມເລີຍ ຊົງນີ້ເອີຍ ຊົງນີ້ງາມ ຊົງນີ້. ເບິ່ງ ແຕ່ຫຼັງງາມໆ ທ່ານຜູ້ຊົມເນາະ. ອັນນີ້ເປື່ອຍແລ້ວນີ້ ຫຼັງນີ້ ເຂົາເຈົ້າເອົາໄມ້ເຫຍເຮັດຝາກະຕີນີ້ເປື່ອຍແລ້ວ ສ່ວນເອົາໄມ້ແອ້ມນີ້ຍັງດີຢູ່ເນາະທ່ານຜູ້ຊົມນີ້. ເຮືອນຫຼັງນີ້ຍັງດີເລີຍນີ້. ໂອ້ ສະພາບເດີມເລີຍເນາະ 2 ປີ ແຕ່ວ່າເຮືອນຍັງບໍ່ເປັນຫຍັງທ່ານຜູ້ຊົມເນາະ. 2 ປີແລ້ວເດ້ ເຂົາເຈົ້າອອກຈາກນີ້ ແຕ່ວ່າເຮືອນໄມ້ນີ້ຍັງງາມຄືເກົ່າເນາະ ບໍ່ເປື່ອຍເລີຍເຮືອນໄມ້ນີ້. ໂອ້ ເຮືອນນີ້ກໍງາມເວີຍ. ວັງເວງຂະໜາດເລີຍ. ໄປ ຕອນນີ້ທີມງານເຮົາຊິບິນໂດຣນຂຶ້ນເນາະ ເບິ່ງພາບມຸມສູງຂອງໝູ່ບ້ານຮ້າງແຫ່ງນີ້ເນາະ. ໂອ້ ຄຸ້ມເວີຍ. ກຽມບິນຂຶ້ນພີ່ນ້ອງ ເບິ່ງພາບມຸມສູງ. ເອົານີ້ເອົາລະ ຕົວຍັງຂ້າງນີ້. ເອີ ນີ້ແຫຼະ ຍັງນີ້ ນີ້ ເຫັນບໍ່? ຕ້ອງໄດ້ຫັນນີ້ເນາະ ຕົກໃສ່ຫີນເນາະ. ໄດ້ບໍ່? ຕ້ອງໄດ້ຫັນນີ້ເລີຍ. ເອີ ຫັນຕົວນັ້ນເລີຍ ໜີບເຂົ້າຍັງໄດ້. ໄດ້. ຕອນນີ້ໂດນທີມງານເຮົາ ທີມງານເຮົາຕົກເນາະ ຕົກໃສ່ໂຂດຫີນຊ້ຳ ຕຳສາຍໄຟ ຕຳໃບພັດຫັກໃບໜຶ່ງ. ແຕ່ວ່າດີແຕ່ວ່າມີອາໄຫຼ່ປ່ຽນໃສ່ເນາະ ໃບພັດເພິ່ນມີ ປ່ຽນ ໄດ້ປ່ຽນຊຸດໜຶ່ງ ໄດ້ປ່ຽນໃບພັດຊຸດໜຶ່ງເນາະ. ບິນທົດລອງເບິ່ງ ກຳລັງຝຶກ ກຳລັງຝຶກທ່ານຜູ້ຊົມ ທີມງານເຮົາກຳລັງຝຶກ ເປັນແນ່ບໍ່ແນ່ຫັ້ນແຫຼະ. ຕຽມຂຶ້ນໄປໄດ້ບັດນີ້ເດ້. ຕຽມຂຶ້ນແລ້ວ. ໄປແລ້ວ ພຸ້ນ. ໂອ້ໂຫ ເຫັນຢູ່ບໍ່ ຊື່ເຮົາ ນີ້ໄປແລ້ວບັດນີ້. ໂອ້ ລົມແຮງເລີຍ. ບິນສູງບໍ່ໄດ້ເດ້ ລົມແຮງ. ໂອ້ ແຮງໄດ້ ລົມຢູ່ນີ້ເດ້ ມັນຈະພັດນັ້ນເດ້. ຕ້ອງຄ່ອຍໆບິນເດ້.